ເບຣກໃຫ້ຜູ້ສາວເຊົາມີແຮງຄາວກ່ອນເນາະ. ໂອ້ ໄປພຸ້ນຫົວ ໄກ່ນ້ອຍພຸ້ນຫົວເຈົ້າຂອງເຖົ້າແລ້ວ ເພິ່ງຮູ້ ແຕ່ກີ້ບໍ່ເຄີຍມາ.